ສະບາຍດີພີ່ນ້ອງ ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກຄືເກົ່າເນາະພີ່ນ້ອງເນາະ. ພາກັນອອກມາໄຮ່ມານາ ອອກມາຫຍັງບ່າວດອນ? ມາສາບນາ ອອກມາສາບນາເນາະພີ່ນ້ອງເນາະ. ໄອ້ເຂົ້າທີ່ຢອດໄປນະ ມັນຊິມີສ່ວນ ມີບ່ອນທີ່ບໍ່ອອກເນາະພີ່ນ້ອງ ກໍເລີຍຕ້ອງເອົາມາຫຼົກເອົາ ຫຼົກເອົາເຂົ້າທີ່ບ່ອນທີ່ມັນໜາໆນະ ມາສາບໃສ່ບ່ອນທີ່ມັນບໍ່ອອກເນາະພີ່ນ້ອງເນາະ. ຈັກມັນບໍ່ອອກ ຫຼືງົວຖອນກໍບໍ່ຮູ້ເນາະພີ່ນ້ອງ ໜ້າຊິທັງສອງຫັ້ນລະ. ນີ້ ນີ້ພີ່ນ້ອງ ຈະພາກັນມາດຶງອອກທີ່ມັນໜາໆນີ້ເນາະພີ່ນ້ອງເນາະ. ນີ້ ດຶງໂຕມັນໜາໆອອກ ເພື່ອໄປສາບບ່ອນທີ່ມັນບໍ່ອອກເນາະພີ່ນ້ອງ. ນີ້ ແມ່ ແຕ່ຂ້ອຍຫວ່ານຫາກໍຂຶ້ນເດ້ແມ່ເອີຍ. ຂຶ້ນລະ ນະ ມັນຊິເກີດທັນກັນຢູ່ບໍ່ລະ? ມັນຊິຍັງບໍ່ທັນເຂົາ ມັນຂະໜາດດຳຕາມຫຼັງກັນກໍຍັງໄດ້ກ່ຽວພ້ອມກັນ. ອັນນັ້ນນະມັນອອກມາແຕ່ດົນແລ້ວ ອັນນີ້ມັນຫາກະປົ່ງ. ເອີຍ ເປັນຫຍັງ ນີ້ຊິໄດ້ມັນອອກ ອັນນີ້ແຕກງອກແມ່ ເຫັນລະ ມັນບໍ່ຄືນະ. ໄປຫາສາບໂຕທີ່ຍັງບໍ່ໄດ້ອັນນັ້ນນະ ໂຕທີ່ຍັງບໍ່ໄດ້ເອົາເຂົ້າໃສ່ນະ. ນີ້ພີ່ນ້ອງ ເຂົ້າກໍເລີ່ມງາມແລ້ວ ເລີ່ມສວຍແລ້ວ ແຕ່ໄຮ່ນີ້ນະ ມາຈ່ອງມາແຈ່ງພີ່ນ້ອງເອີຍ ມັນບໍ່ອອກ. ນີ້ ບ່ອນທີ່ມັນອອກກໍງາມພີ່ນ້ອງ. ຫາເລາະສາບນາເນາະພີ່ນ້ອງ ຫຼົກເອົາບ່ອນທີ່ມັນໜາໆເນາະພີ່ນ້ອງເນາະ ມາໃສ່ບ່ອນທີ່ມັນບໍ່ອອກ. ແຕ່ວ່າເຂົ້ານີ້ຄ່ອນຂ້າງງາມເນາະ ງາມດີ. ຄະແນນມັນອອກແບບສະໝ່ຳສະເໝີນີ້ ໂອ້ຍ ໂອເຄເລີຍເດນີ້. ຂະໜາດຜັດໄດ໋ນີ້ ມັນຍັງອອກບໍ່ເຕັມທີ່. ມັນອອກ ຍັງງົວກໍດຶງກິນ. ບັດນີ້ງົວຢ້ານມີສ່ວນວ່າງົວມັນດຶງຫັ້ນນະ ເພາະວ່າຕອນທີ່ມັນຂຶ້ນມາໃໝ່ໆ ແລ້ວກະຮາກມັນຊິຍັງເດີນບໍ່ເລິກເດ້. ງົວມາກິນມັນກໍເລີຍຖອນໄປເລີຍເນາະ. ແຕ່ວ່າຫຍ້ານີ້ຍັງບໍ່ຂຶ້ນ ຂຶ້ນກະຍັງບໍ່ຫຼາຍເນາະພີ່ນ້ອງເນາະ. ພຸ້ນແຫຼະ ຖ້າເບິ່ງອີກອາທິດໜຶ່ງ ຖ້າຫາກວ່າມັນຍັງຂຶ້ນກໍຊິໄດ້ຊື້ແນວມາອັນນັ້ນ ຊິໄດ້ຊື້ຢາຂ້າຫຍ້າມາພົ່ນແລ້ວ. ເນີ້ຍ ແຕ່ເບິ່ງຕອນນີ້ນີ້ ມັນມີຂຶ້ນຢູ່ພີ່ນ້ອງ ແຕ່ວ່າມັນຍັງຂຶ້ນບໍ່ຫຼາຍເນາະ. ຄະແນນມັນອອກແບບສະໝ່ຳສະເໝີນີ້ ໂອເຄຢູ່ເດ້ນີ້. ເຂົ້າກໍງາມຢູ່ເດີພີ່ນ້ອງເອີຍ. ຜູ້ແນມເບິ່ງຂຶ້ນໄປຂ້າງບົນ ມັນກຳລັງຂຶ້ນເນາະ. ນີ້ ງາມ ນີ້ມັນໜາໆແບບນີ້ເນາະພີ່ນ້ອງເນາະ. ນີ້ມັນໜາແບບນີ້ກໍຈະຍ້ອນອອກເນາະພີ່ນ້ອງ ຍ້ອນອອກ ເອົາໄປສາບບ່ອນທີ່ມັນບໍ່ຂຶ້ນເນາະ. ເຮີ້ຍ ແບບນີ້ແຫຼະລູກຊາວໄຮ່ຊາວນາ ຖ້າບໍ່ເຮັດກໍບໍ່ໄດ້ກິນເຂົ້າພີ່ນ້ອງເອີຍ. ຄັນບໍ່ເຮັດກໍເຂົ້າກໍຊິໄດ້ບໍ່ຫຼາຍ ເຮົາກໍຕ້ອງດູແລແບບເຕັມທີ່ເນາະພີ່ນ້ອງເນາະ ດູແລແບບເຕັມທີ່. ຖ້າຫາກວ່າຕອນຮັບໝາກຮັບຜົນມັນກະໄດ້ສ່ຳໃດ ເຮົາກະເອົາສ່ຳນັ້ນເນາະພີ່ນ້ອງເນາະ ດີກວ່າເຮົາບໍ່ເຮັດອີ່ຫຍັງເລີຍເນາະ. ເຮົາຕ້ອງຄອຍມາເບິ່ງມາດູແລມັນຕະຫຼອດ. ບັດນັ້ນຍາມຫຍ້າມັນຂຶ້ນ ແບບວ່າຫຍ້າມັນໃຫຍ່ ແລ້ວກໍຈະໄດ້ເລີ່ມອອກມາຫຼົກເດ້ ແບບນີ້ ນີ້ ຫຼົກອອກມາແບບນີ້ເນາະພີ່ນ້ອງເນາະ ແລ້ວກໍໄປຫາຍ້ອນໃສ່ບ່ອນທີ່ມັນບໍ່ອອກ. ມ່ວນບໍ່? ມ່ວນບໍ່ສາບນາ? ຮະ? ມ່ວນ ມ່ວນ. ພຸ້ນ ຄົນນ້ອຍຢູ່ຮົ່ມໄມ້ພຸ້ນ ຄົນນ້ອຍກໍມານຳເດ້ພີ່ນ້ອງ. ຫົວນີ້ອອກຫຼາຍດີ. ເຂົາເວົ້າຫຍັງກັນ? ນັ້ນປ່ອຍງົວລົງໃຫ້ນາ ເດ້ ຝູງ. ໂອ້ ທາງນັ້ນກໍງົວກິນເຂົ້າກັນລະພີ່ນ້ອງ. ໄອ້ແນວຄັກ. ງົວບໍ່ມາເຖິງມັນ ພີ່ນ້ອງ. ຫຼົກມາແບບນີ້ແລ້ວກໍມາສາບແຖວນີ້ເນາະພີ່ນ້ອງເນາະ. ເຫັນບໍ່? ເຫັນບໍ່? ນີ້ ແຖວນີ້ ໜ້າຊິ ຄະແນນວ່າງົວບໍ່ຖອນອອກກະ ຊ່ວງເຂົ້າເບິດເນາະ ຊ່ວງເຂົ້າເບິດ ເພາະວ່າຕອນທີ່ພວກເຮົາໃຫ້ເຂົາມາຢອດໃຫ້ນະ ເອົາປຸຍໃສ່ນຳເດ້ ປຸຍໃສ່ໃນ ຢ້ານມັນບໍ່ລົງ ມັນຊິເປື່ອຍ ແລ້ວກໍມັນຊິເຮັດໃຫ້ມັນປຽກເນາະ ແລ້ວກໍຊ່ວງເຂົ້າຊິເບິດ ມັນກໍເລີຍບໍ່ອອກ. ສາມໄປບັດນີ້ພີ່ນ້ອງ ເຂົາເຈົ້າເວົ້າວ່າຕ້ອງສາມ ມັນຈັ່ງຂຶ້ນທັນກັນ. ຄະແນນເອົາເຂົ້າມາຫວ່ານໃສ່ກັນ ຢ້ານບໍ່ຂຶ້ນທັນກັນພີ່ນ້ອງເນາະ. ນີ້ ມາແລ້ວ. ອັນນີ້ເຂົ້ານາຂອງເອື້ອຍສາວຕຸກເນາະພີ່ນ້ອງ ງາມຢູ່ເດ້. ມັນກໍຄືກັນນະເນາະພີ່ນ້ອງເນາະ ໄຮ່ອອກໄຮ່ບໍ່ອອກ. ຢູ່ຝັ່ງນັ້ນກໍຢອດເດີ ຝັ່ງນັ້ນກໍກຳລັງເລີ່ມອອກ. ທາງໜ້າກຳລັງສາມ. ຄຸມື້ນີ້ມີແຕ່ນາຢອດພີ່ນ້ອງເອີຍ ບໍ່ມີກຳລັງເຮັດເນາະ ຄົນກໍເລີ່ມເຖົ້າລົງນຳມື້ແລ້ວ. ລູກເຕົ້າກໍໄປຫາເງິນຫາຄຳແລ້ວ ບໍ່ມີຄົນເຮັດເນາະພີ່ນ້ອງ. ຢູ່ແຖວນີ້ນະ ມີແຕ່ນາຢອດທັງນັ້ນເລີຍເດ້ພີ່ນ້ອງ. ນີ້ ຢູ່ຝັ່ງນີ້ກໍນາຢອດ ນີ້ ຖຽງນາເຮົາກໍຊິຫ່າງໆແດ່ເນາະພີ່ນ້ອງ ບໍ່ໄດ້ມາຢູ່ເນາະ ເພາະວ່ານານີ້ບໍ່ໄດ້ດຳເດ້ ຢອດເອົາ ກໍເລີຍຢູ່ແຄ່ຊົ່ວຄາວ ກໍເລີຍບໍ່ໄດ້ແປງບໍ່ໄດ້ຫຍັງ. ຊິໄປເນັ້ນແປງຢູ່ທາງນາເໜືອເນາະພີ່ນ້ອງ ນາເໜືອຈະດັງຍັງດຳຢູ່. ຕອນນີ້ກະເປັນເວລາ 12 ໂມງເນາະພີ່ນ້ອງ ພາກັນຂຶ້ນມາພັກທ່ຽງ ເອົາຄົນນ້ອຍມານອນນຳ ຄົນນ້ອຍຫຼັບ. ພັກທ່ຽງແລ້ວກໍຊິລົງໄປສາມຕໍ່ເນາະພີ່ນ້ອງ. ຕອນນີ້ກໍຂຶ້ນມາກິນເຂົ້າ. ເມນູຕອນທ່ຽງເຮົາວັນນີ້ ຂົ້ວແມງເມົາ ຂົ້ວແມງເມົາ. ອັນນີ້ຊີ້ນງົວເນາະພີ່ນ້ອງ ຕົ້ມໄວ້ຕັ້ງແຕ່ຕອນເຊົ້າພຸ້ນລະ. ນີ້ເມນູກະໝາກມ່ວງ ພໍ່ເຖົ້າກິນເຂົ້າກັບໝາກມ່ວງ ແຊບບໍ່? ຊີ້ນກັບມັນອັນໃດແຊບກວ່າກັນ? ໝາກມ່ວງ ເດ້ ຂ້ອຍຊື້ໝາກມ່ວງນຳໃຫ້ເຈົ້າກິນຄູ່ມື້. ມາໆ ພີ່ນ້ອງ ກິນເຂົ້ານຳກັນກັບບັນຍາກາດຢູ່ໄຮ່ຢູ່ນາເນາະພີ່ນ້ອງເນາະ. ຢູ່ນີ້ຄືນາຫ້ວຍພີໂລເດີພີ່ນ້ອງ ຢູ່ພີ້ນະເອີ້ນວ່ານາຫ້ວຍພີໂລເນາະພີ່ນ້ອງເນາະ. ຢູ່ນາໂຕນັ້ນຄືນາເໜືອ ນານີ້ນາຫ້ວຍພີໂລ. ນີ້ບັນຍາກາດຖຽງເຮົາກໍຊິເຢັນສະບາຍເນາະພີ່ນ້ອງ ໂລ່ງໂປ່ງ ບໍ່ມີອີ່ຫຍັງຈັກຢ່າງ. ຍັງດີນະມີສັງກະສີໃຫ້ຢູ່. ນີ້ ຢູ່ນີ້ນີ້ຄືນາເອື້ອຍຂອງສາວຕຸກເດີພີ່ນ້ອງ. ນາຂອງສາວຕຸກນະພຸ້ນ ຍ່າງຂຶ້ນໄປພຸ້ນພີ່ນ້ອງເອີຍ ຍ່າງຂຶ້ນໄປແຖວນະ ຢູ່ເທິງໆພຸ້ນ. ມາກິນເຂົ້າກັນດີກວ່າ. ມາຊົມທຳມະຊາດພີ່ນ້ອງ ຜູ້ເມກປະເທດລາວງາມເດີ ຜູ້ທົ່ງໄຮ່ທົ່ງນາ ມີກະຫຼາຍນຳ. ໄປພີ່ນ້ອງ ພັກທ່ຽງ ແລ້ວກໍມາສາມຕໍ່ເນາະພີ່ນ້ອງເນາະ. ໄຮ່ນີ້ສາມແລ້ວລຽບຮ້ອຍແລ້ວ ປ່ອຍໃຫ້ເບິ່ງດູ ສາມແລ້ວລຽບຮ້ອຍແລ້ວພີ່ນ້ອງ. ເຂົ້ານີ້ງາມເດ້ ງາມພີ່ນ້ອງເອີຍ. ນີ້ຊິມີແຕ່ແຖວນີ້ ແລ້ວກະທີ່ແຖວຝັ່ງນັ້ນເນາະ ທີ່ມັນບອກເນາະ. ແມ່ນ ກັບໄຮ່ນັ້ນເດ້ ໄຮ່ນີ້ນີ້ກະເອົາເຂົ້າມາຫວ່ານແລ້ວ ຕ້ອງຖ້າເບິ່ງວ່າໂຕທີ່ຫວ່ານນະມັນຊິໄດ້ເຂົ້າຫຼືບໍ່. ເອົາເຂົ້າມາຢອດໃໝ່ມື້ນັ້ນນະເນາະ. ແຖວເບິ່ງນະພີ່ນ້ອງ ຜູ້ແຖວເທິງນະ ຜູ້ ພີ່ນ້ອງເຫັນບໍ່ ຜູ້ ໂອ້ຍ ຜູ້ ແນມຂຶ້ນໄປເບິ່ງນີ້ງາມ ງາມພີ່ນ້ອງເອີຍ. ເນີ້ຍ ງາມໄດ໋ ຍອມຮັບວ່າງາມເຂົ້າປີນີ້ ເປັນປີແລກເນາະພີ່ນ້ອງເນາະ. ດຽວເຮົາມາເບິ່ງກັນວ່າໂຕຕູ້ຊິໄດ້ເຂົ້າເທົ່າໃດ ຮອດບໍ່ 40? ເອີຍ ຮະ 100 100 ລຽບຮ້ອຍ. ນີ້ພີ່ນ້ອງນີ້ ງົວເຂົາກິນເບິດ. ປະມານສ່ຳນີ້ກໍໂອເຄຢູ່ເດນີ້ ເອົາມາສາມແຄ່ດຳເລັກດຳນ້ອຍກໍໄດ້ແລ້ວນີ້. ແມ່ນ ແມ່ນ ມັນບໍ່ໄດ້ເອົາຫາ ນີ້ຫຍ້າ ຫຍ້າເລີ່ມຂຶ້ນແລ້ວ. ແຖວນີ້ກໍສາມໄປດຳເລັກດຳນ້ອຍນີ້ ຫຍ້າກໍເລີ່ມຂຶ້ນແລ້ວ ຫຍ້າເລີ່ມຂຶ້ນແລ້ວ. ອາທິດໜ້າຊື້ຢາມາພົ່ນ. ເນີ້ຍ ໄຮ່ນາງາມເດ້ ເບິ່ງ ນີ້ໄຮ່ງາມ. ຄະແນນວ່າດຳເອົານີ້ ເປັນດິນດາກເນາະພີ່ນ້ອງເນາະ ມັນເປັນດິນດາກ ຫົວສັ້ນຫົວຄອນໄປ ດິນຊາຍ. ດິນຊາຍ ເປັນດິນຊາຍ ຫົວສັ້ນຫົວຄອນໄປພີ່ນ້ອງເອີຍ. ມັນດຳຍາກ ມັນແຂງ. ແນມຂຶ້ນໄປບາດນີ້ງາມໆ ພີ່ນ້ອງ ພີ່ນ້ອງຊ່ອຍສາວຕຸກແຍງເບິ່ງດູ ງາມບໍ່? ງາມເນາະພີ່ນ້ອງເນາະ ເຫັນແລ້ວກໍພູມໃຈແໝ ຄອຍມາເບິ່ງເອົາພີ່ນ້ອງ ຄອຍມາເບິ່ງເອົາ ມາດູແລເອົາ ພະຍາຍາມທີ່ສຸດຄືບໍ່ຢາກກ່ຽວໄອ້ເຂົ້າຫຍ້າເນາະພີ່ນ້ອງເນາະ ກ່ຽວເຂົ້າຫຍ້ານີ້ ໂອ້ຍ ເປັນອີ່ຫຍັງທີ່ແບບທໍລະມານເລີຍ ທໍລະມານ ທັງທໍລະມານທັງເມື່ອຍ ອີກຢ່າງກະພາສອງອ້າຍນ້ອງພາກັນນີ້ ມີແຕ່ລູກນ້ອຍເນາະພີ່ນ້ອງເນາະ ມັນຊິຍາກ ມີລູກນ້ອຍນຳ ນີ້ແຖວນີ້ໂອເຄ ນີ້ແຖວນີ້ບໍ່ຕ້ອງສານກໍໄດ້ເນາະ. ພາກັນກິນເຂົ້າກິນນ້ຳແລ້ວ ແລ້ວກໍພາກັນຂຶ້ນມາເລາະ ນີ້ໄດ້ສ່ຳນີ້ ໂອ້ຍ ຜູ້ໄຮ່ນີ້ງາມເລີຍນີ້ ໄຮ່ນີ້ງາມສຸດ ນີ້ແຖວນີ້ບໍ່ສານກໍໄດ້ເນາະ. ມັນງາມແລ້ວແທ້ ເນາະ ບໍ່ສານກໍໄດ້ເນາະນີ້ເນາະ ດຽວໄປຫາເລາະເບິ່ງພີ່ນ້ອງວ່າໄຮ່ໃດຊິພໍສານກໍສານພໍໄດ້ ໄຮ່ໃດບໍ່ພໍສານກໍບໍ່ສານເນາະພີ່ນ້ອງເນາະ. ແຕ່ວ່າໄຮ່ນັ້ນນະ ຫົວໂລ້ນນະ ໄຮ່ຫົວໂລ້ນຕົວນະ ເອົາເຂົ້າມາຢອດ ຕ້ອງໄປເບິ່ງວ່າເຂົ້າມັນອອກບໍ່. ເອົາເຂົ້າມາຢອດໃສ່ໃໝ່ແລ້ວກໍຊິສານແຕ່ຕອນ ຊິສານແຕ່ບ່ອນທີ່ອັນບໍ່ໄດ້ເອົາເຂົ້າໃສ່ເນາະ ເພາະວ່າເອົາມາໃສ່ມື້ນັ້ນມັນຍັງບໍ່ເຕັມໄຮ່ຊ້ຳ ເຂົ້າເບິດກ່ອນ. ໄຮ່ເທິງອັນນີ້ແມ່ ໄຮ່ເທິງເຮົາກໍໃສ່ບໍ່ ໄຮ່ ໄຮ່ນະ? ຍັງບໍ່ໃສ່ນະ ເດັດເຂົ້າມັນ ກໍຫຍ້າຫຼາຍເດີ. ແຕ່ວ່າຫຍ້ານີ້ເລີ່ມຂຶ້ນແລ້ວ ເລີ່ມເປັນເບ້ຍນ້ອຍໆແລ້ວພີ່ນ້ອງ ມັນຕ້ອງໄດ້ສີດ ມັນນີ້ທຳມາສີດນີ້ໄດ້ກ່ຽວເຂົ້າຫຍ້າແທ້ໆ. ມັນອອກຢູ່ ເດ້ ອອກ ງາມພີ່ນ້ອງ ເບິ່ງ ອວຍໄປທາງໜ້າໃຫ້ພີ່ນ້ອງເບິ່ງດູ ພຸ້ນ ພຸ້ນ ງາມໆ ພີ່ນ້ອງເອີຍ ທ່າມກາງແສງແດດເຈິດຈ້າ ຕິ ງາມເນາະ. ອາທິດໜຶ່ງມາເບິ່ງເທື່ອໜຶ່ງເນາະພີ່ນ້ອງ ມາເບິ່ງໄປຕາມອາທິດວ່າມີຫຍັງພໍແກ້ແລ້ວກໍແກ້ເນາະ ຖ້າຫາກວ່າ ພຸ້ນແຫຼະ ແລ້ວດຳໄຮ່ດຳນາ ນາເໜືອ ຈະພາກັນມາຫຼົກຫຍ້າ ເພາະວ່າທີ່ເຮົາສີດໄປນີ້ມັນຄືຊິບໍ່ຕາຍເບິດເນາະ ມັນຊິບໍ່ຕາຍເບິດ ກໍຊິພາກັນມາຄ່ອຍຫຼົກໄປ ມື້ລະໜ້ອຍເນາະພີ່ນ້ອງ ມື້ໃດທີ່ບ່າວດອນເພິ່ນວ່າງກໍຊິພາກັນມາຫຼົກເດ້ ບັດນີ້ນະ ຫຍ້າມັນເລີ່ມຂຶ້ນແລ້ວ ອັນນີ້ຫຍ້ານີ້ແຂງເດ້ຫຍ້າ ປີແລກພີ່ນ້ອງ ທີ່ເຮັດນາ ຖ້າເບິ່ງວ່າຊິໄດ້ເທົ່າໃດເນາະ ແຕ່ວ່າປົກກະຕິນີ້ເຮັດປົກກະຕິດຳເອົານີ້ໄດ້ປະມານ 30 ເນາະພີ່ນ້ອງ ຖ້າເບິ່ງປີນີ້ຊິໄດ້ເທົ່າໃດ. ໂອເຄ ສາວຕຸກກະຈະຂໍພາກັນໄປສາມນາກ່ອນເນາະພີ່ນ້ອງເນາະ ດຽວຖ້າຫາກວ່າເປັນຈັ່ງໃດ ຫຍ້າຂຶ້ນຫຼາຍຂຶ້ນໜ້ອຍມາສີດ ຖ້າເບິ່ງວ່າມັນຊິຂຶ້ນຫຼາຍຂຶ້ນໜ້ອຍສ່ຳໃດເນາະພີ່ນ້ອງເນາະ ສາວຕຸກກະຈະຂໍໄປສາມນາກ່ອນເດີ. ສຳລັບຄລິບນີ້ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງ ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ບາຍບາຍ ສະບາຍດີ ສະຫວັດດີຄ່ະ.